ວິທີຝາກເງິນບາດຜ່ານໂບຣກເກີອິນເຕີສະເຕລາ. ຫຼັງຈາກທີ່ເຮົາລັອກອິນເຂົ້າສູ່ໜ້າຕ່າງຂອງໂບຣກເກີແລ້ວ, ໃຫ້ເຮົາຄລິກຄຳວ່າໜ້າກະດານສະຫຼຸບບາດໜຶ່ງ ແລ້ວເລືອກຄຳວ່າຝາກເງິນ. ແລ້ວເລື່ອນຈໍລົງມາ ໃຫ້ເຮົາຄລິກເອົາບ່ອນທີ່ THB ກໍຄືເປັນເງິນບາດ Deposit 3 ແລ້ວເລືອກບັນຊີທີ່ເຮົາຈະເຕີມ, ເລືອກສະກຸນເງິນກໍຄືເປັນເງິນບາດ, ໃສ່ຈຳນວນທີ່ຈະເຕີມ ຍົກຕົວຢ່າງວ່າ 100 ແລ້ວລະບົບຈະຄຳນວນມາໃຫ້ວ່າຖືກເງິນບາດເທົ່າໃດ. ຫຼັງຈາກນັ້ນກົດຢືນຢັນ, ກົດຢືນຢັນອີກຄັ້ງ. ແລ້ວລະບົບຈະເດັ້ງເຂົ້າມາສູ່ QR Code ຂອງໂບຣກເກີ. ໃຫ້ເຮົາເຂົ້າໄປແອັບ BCA1 ຂອງເຮົາ, ຫຼັງຈາກນັ້ນກະເຂົ້າມາສະແກນ QR Code ຂອງໂບຣກເກີ, ໂອນຕາມຈຳນວນທີ່ໂບຣກເກີບອກ. ຫຼັງຈາກທີ່ເຮົາກົດໂອນເງິນແລ້ວ, ໃຫ້ເຮົາຄລິກຢູ່ບ່ອນປຸ່ມສີຟ້າທີ່ມັນບອກວ່າໂປດຄລິກ ແລ້ວລໍເງິນເຂົ້າລະບົບ 3 ຫາ 5 ນາທີ.